ໃນຕອນເຊົ້າຂອງວັນທີ 10 ກຸມພາ 2026 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງທ່າພະບາດ, ເຊິ່ງນຳໂດຍທ່ານ ອຸດອນ ສອນສຸລິນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງທ່າພະບາດ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ, ຜູ້ລົງສະໝັກຮັບເລືອກຕັ້ງນຳເບີ 1 ພ້ອມດ້ວຍຄະນະຜູ້ລົງຮັບສະໝັກເລືອກຕັ້ງທັງເຈັດທ່ານ ໄດ້ລົງໂຄສະນາຫາສຽງຢູ່ຈຸດບ້ານເລົ່າຄາ ໂດຍການຕ້ອນຮັບຈາກເລຂາພັກກຸ່ມ, ນາຍບ້ານ ແລະ ປະຊາຊົນຜູ້ທີ່ມີອາຍຸ 18 ປີຂຶ້ນໄປ ດ້ວຍຄວາມອົບອຸ່ນ ແລະ ໃນຕອນບ່າຍສືບຕໍ່ລົງໂຄສະນາຫາສຽງຢູ່ທີ່ໂຮງຮຽນທະຫານ 301 ໂດຍໃຫ້ການຕ້ອນຮັບຂອງສະຫາຍພັນໂທ ທອງດີ ຈັນທະເສນ ເລຂາຄະນະພັກຮາກຖານ, ຫົວໜ້າການເມືອງໂຮງຮຽນ 301 ພ້ອມດ້ວຍຄະນະພັກ, ມີຄະນະພັກ, ຄະນະຮາກຖານ, ນາຍ ແລະ ພົນທະຫານ ຕະຫຼອດຮອດນັກຮຽນຜູ້ທີ່ມີສິດປ່ອນບັດເລືອກຕັ້ງເຂົ້າຮ່ວມ. ພິທີໂຄສະນາຫາສຽງໄດ້ຈັດຂຶ້ນຢູ່ສອງຈຸດຄື ທີ່ວັດບ້ານເລົ່າຄາ ແລະ ສະໂມສອນໂຮງຮຽນທະຫານ 301 ມີຜູ້ຮັບສະໝັກເລືອກຕັ້ງຈຳນວນເຈັດທ່ານ, ຍິງສາມທ່ານ, ເລືອກເອົາຫ້າທ່ານ. ຈາກນັ້ນບັນດາທ່ານຜູ້ແທນກໍໄດ້ຜັດປ່ຽນກັນສະເໜີຕົວໃຫ້ຜູ້ທີ່ມີສິດປ່ອນບັດເລືອກຕັ້ງໃນຄັ້ງນີ້ ແມ່ນການຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ໂອກາດນີ້ ທ່ານ ອຸດອນ ສອນສຸລິນ ຜູ້ລົງຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ຍັງໄດ້ເນັ້ນໜັກໃຫ້ຜູ້ທີ່ມີອາຍຸຄົບ 18 ປີຂຶ້ນໄປ ຈົ່ງພ້ອມກັນໄປໃຊ້ສິດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຢ່າງພ້ອມພຽງຮຽງໜ້າ. ການເລືອກຕັ້ງໃນຄັ້ງນີ້ຈະກາຍເປັນປາງບຸນໃຫຍ່ທີ່ສຳຄັນຂອງຊາດ, ເພາະທຸກໆຄະແນນສຽງຂອງປະຊາຊົນບັນດາເຜົ່າຜູ້ມີສິດເລືອກຕັ້ງແມ່ນມີຄວາມໝາຍຄວາມສຳຄັນຕໍ່ການເລືອກຕັ້ງໃນຄັ້ງນີ້. ສະນັ້ນ ຈົ່ງໃຊ້ສິດຂອງຕົນໄປປ່ອນບັດເລືອກຕັ້ງເອົາຜູ້ແທນທີ່ດີເດັ່ນ, ມີຄວາມຮູ້ຄວາມສາມາດ, ຄົບມາດຕະຖານເງື່ອນໄຂ ເພື່ອເຂົ້າເປັນຕົວແທນຂອງຕົນເຂົ້ານັ່ງໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອນຳເອົາຄຳຄິດຄຳເຫັນ, ຂໍ້ຂ້ອງໃຈຂອງປະຊາຊົນບັນດາເຜົ່າເຂົ້າພິຈາລະນາແກ້ໄຂໃຫ້ມີຄວາມສອດຄ່ອງ ແລະ ນຳເອົາຜົນປະໂຫຍດມາສູ່ປະເທດຊາດ ກໍຄືປະຊາຊົນລາວບັນດາເຜົ່າ. ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງຂີດໝາຍບັດລົງຄະແນນສຽງເລືອກຕັ້ງໃຫ້ຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ຮັບປະກັນບໍ່ໃຫ້ມີບັດຕາຍ. ຄະນະກຳມະການເລືອກຕັ້ງ, ອຳນາດການປົກຄອງທຸກຂັ້ນ ຕ້ອງນຳພາການປ່ອນບັດເລືອກຕັ້ງ ໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນກຳນົດເວລາ 100 ສ່ວນຮ້ອຍ, ຮ່ວມແຮງຮ່ວມໃຈ ພ້ອມກັນໄປປ່ອນບັດຢູ່ໜ່ວຍປ່ອນບັດເລືອກຕັ້ງ ຫຼື ໜ່ວຍເລືອກຕັ້ງໃກ້ບ້ານ ແລະ ພາຍໃນກົມກອງຂອງຕົນ ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້.